ໝາກໄມ້ປ່າຊະນິດໜຶ່ງ ເຂົາເອີ້ນວ່າແມ່ນຫຍັງເກາະ? ອັນນີ້ແຫຼະຄືໝາກຂອງ ໝາກເລັງແຫຼະ ນີ້ໝາກເລັງຕາມພາສາອາຂ່າເນາະ ແຕ່ວ່າຍັງບໍ່ສຸກເທື່ອ. ຖ້າກິ້ງເຂົ້າໄປນີ້ ມັນຈຶ່ງບໍ່ຄົດຫັ້ນນະ. ອັນນີ້ຄືກິລາປະເພດໜຶ່ງຂອງຜູ້ຍິງເດີ ຂອງອາຂ່າ ເພາະວ່າຄືມັນຈະມີບາງຊະນິດຈະເປັນເຈັດໃບ ໂຕເຈັດໃບຈະມີລາຄາແພງເນາະ ໂຕນີ້ກະສາມໃບແບບນີ້ ເຂົາເອົາໄປເຮັດຢານະ ເອົາຫົວ. ສະບາຍດີ ສະບາຍດີທຸກຄົນທີ່ກຳລັງຕິດຕາມຮັບຊົມນະ ຍິນດີຕ້ອນຮັບເຂົ້າສູ່ຊ່ອງອາຂ່ານ້ອຍເນາະ. ມື້ນີ້ເຮົາຊິມາຕາມຫາຜົນລະໄມ້ປ່າເນາະ ໝາກໄມ້ປ່າ. ຊ່ວງນີ້ຈະເປັນຊ່ວງທີ່ທ້າຍເດືອນມິຖຸນາກັບຫາເດືອນກໍລະກົດແບບນີ້ ມັນຈະມີໝາກໄມ້ປ່າສຸກເນາະ ຫຼາຍໆຊະນິດເລີຍ. ເພາະສະນັ້ນເຮົາຊິມາຕາມຫາກັນ ໂດຍສະເພາະແມ່ນເຮົາຊິມາຊອກອັນໝາກໄຟນະ ໝາກໄຟເນາະ ເອົາໄປດອງ ເກັບໄວ້ຫຼາຍໆ ແລ້ວເອົາໄປດອງໄວ້ເນາະ ໝາກໄຟດອງເນາະ. ແລ້ວກໍໄດ້ພາເຈົ້າບຸນລອດນີ້ມາກິນໝາກໄມ້ປ່ານຳເນາະ. ຂຶ້ນໄດ້ ຂຶ້ນໄດ້ພີ່ ໄອ້ຍະ ໄປ ຕາມມາເລີຍ. ຄືອັນ ແລ້ວແຕ່ບາງພື້ນທີ່ນະ ບາງພື້ນທີ່ມັນກໍບໍ່ສຸກ ແຕ່ບາງພື້ນທີ່ມັນກໍສຸກແລ້ວກໍຫຼົ່ນລົງໝົດແລ້ວເນາະ ສຳລັບໝາກໄຟເນາະ. ບໍ່ແມ່ນໝາກໄຟທີ່ເຂົາປູກໄວ້ຢູ່ບ້ານເດີ ບັດນີ້ມັນຢູ່ໃນປ່າເນາະ ອາໄສຢູ່ໃນປ່າເນາະ. ມາເລີຍ. ຄືຕົ້ນນີ້ ຕົ້ນນີ້ກໍຈະເປັນຕົ້ນໝາກໄຟເດີທຸກຄົນເດີ ແຕ່ວ່າສົງໄສມັນຫຼົ່ນລົງໝົດແລ້ວວ່າ ຊາວບ້ານເຂົາເກັບກິນໝົດແລ້ວ ບໍ່ແນ່ເນາະ. ນີ້ເຫັນແຕ່ຮອຍມັນ ເຫັນເປືອກມັນນີ້ ໜ້າຈະແມ່ນໂຕໜູ ໂຕຮອກມັນຍັງກິນໝົດບໍ່ຈັກເນາະ ເຫັນບໍ່? ບໍ່ໄດ້ກິນແລ້ວໂຕນີ້. ໂອ້ ສະອອນໜໍ່ເດີທຸກຄົນ ເຫັນບໍ່? ອັນນີ້ຄືໜໍ່ຮົກເດີ ໜໍ່ໄມ້ປ່ານີ້ ເຫັນບໍ່? ນີ້ ນີ້ດວງໜຶ່ງ ອັນນີ້ດວງໜຶ່ງ ໂຕນີ້ກໍແມ່ນ. ໂອ້ ຄືຕ້ອງບອກວ່າປ່າແຖວບ້ານຂ້ອຍນະ ປະມານ 60% ຈະເປັນແບບໄມ້ໄຜ່ນະ ມັນມີຫຼາຍໆຊະນິດເລີຍ ເຫັນບໍ່ນີ້? ນີ້ເປັນໜໍ່ເດີ. ໂອ້ ດຽວຊິມາຫາມື້ໜຶ່ງ ໜໍ່ໄມ້ ໜໍ່ໄມ້ ນີ້ສະອອນ ອາໂຍ ມີຫຼາຍພິລຶກພິໂລ ແຖວນີ້ແມ່ນໝົດ ປ່າໜໍ່ທັງນັ້ນ. ແຕ່ວ່າມື້ນີ້ເຮົາບໍ່ໄດ້ມາຫາໜໍ່ ດຽວຍາດເວລາໂອກາດດີໆຄ່ອຍມາຫາເນາະ. ຄືເວລາເຂົ້າມາຮອດປ່າ ສິ່ງທີ່ເຮົາໄດ້ສຳຜັດກໍຄື ນີ້ແບບວ່າອາກາດເຢັນໆເນາະ ບໍ່ມີແດດ ບໍ່ມີຫຍັງ ຄືຕ້ອງບອກວ່າໂຄດໆເລີຍເນາະ ອາກາດດີເວລາເຂົ້າປ່າເນາະ. ຕອນນີ້ເຮົາຊິຂຶ້ນໄປຈຸດນີ້ເນາະ ໄປຕາມຫາໝາກໄຟໃຫ້ເຈົ້າບຸນສວນກັນ ເຈົ້າບຸນສວນ ບັກຫຼອດ ໄປ ໄດ້ ໄດ້. ໄປ ໄປ ໄປ. ໃນທີ່ສຸດເນາະ ຫຼັງຈາກທີ່ເຮົາຕາມຫາມານານ ເຮົາກໍເຈີອັນໝາກໄຟຕົ້ນໜຶ່ງເດີ ຕົ້ນນ້ອຍໆເນາະ. ເຮົາຊິໄປເບິ່ງນຳກັນວ່າມັນຈະມີໝາກຫຼາຍສ່ຳໃດເນາະ. ພໍດີເລີຍນີ້ ອາຫານຂອງເຈົ້າບຸນຫຼອດເນາະ. ມາເລີຍ. ຕົ້ນນ້ອຍໆໜຶ່ງ. ບຸນຫຼອດມັນເຮັດແລ້ວ ເຫັນບໍ່? ຕົ້ນນ້ອຍໆໜຶ່ງ ສົງໄສໂຕນີ້ຍັງບໍ່ສຸກເທື່ອ. ສຸກແລ້ວ ຕັ້ງເປັນແບບວ່າໝາກນ້ອຍໆແບບນີ້ຊື່ໆ. ອໍ ໄອ້ສວນ ໄອ້ຫຼອດ ເກັບມາ ເກັບລົງມາ ເກັບລົງມາ ໄປ ເກັບລົງມາ. ລົງມາ ລົງມາພີ້ ມາອຸ້ມມາ ນີ້ລະ ນີ້ກ່ອນ. ນີ້ ສຳລັບໂຕນີ້ມັນບໍ່ພໍກິນ ມີແຕ່ເຈົ້າບຸນຫຼອດກິນໝົດແລ້ວ ເຫັນບໍ່? ລະວັງເດີ. ຫຼອດລົງມາ ລົງມາ ລົງມາ. ໄອ້ຍະ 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 ອີ ຢ່າບູ ຢ່າບູ ຖິ້ມ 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 ໄອ້ຍະ ໄອ້ຍະ ໂອ້ຍ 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 ອາໂລ. ເອົາ ຕາກ້ອງມາພີ້. ນີ້ ໂຕນີ້ເນາະ ສຳລັບໝາກໄຟປ່າມັນຈະມີຫຼາຍໆ ອັນແມ່ນສີສັນເນາະ ມັນຈະມີສີແດງ ສີຟ້າ ສີແມ່ນຫຍັງມີໝົດເດີ. ນີ້ ສີດອກມະເຂືອກໍມີຄືກັນ. ໂຕນີ້ຄິດວ່າມັນຍັງບໍ່ສຸກ ແຕ່ທີ່ຈິງມັນຈະເປັນແບບວ່າໝາກນ້ອຍໆແບບນີ້ ເນື່ອງຈາກວ່າຕົ້ນຂອງມັນກໍນ້ອຍຢູ່ແລ້ວຫັ້ນນະ ກໍເລີຍວ່າຕົ້ນ ອັນນັ້ນ ໝາກມັນນ້ອຍ ແຕ່ທີ່ຈິງມັນຫວານເດີ. ໄປ ລົງມາ ລົງມາ. ອາໂລ ເຕັມແກ້ມແລ້ວ. ມັນດີໃຈແຮງ ດີໃຈແບບວ່ານານໆທີ່ຊິໄດ້ກິນໝາກໄມ້ປ່າ. ຄືເຮົາ ເປົ້າໝາຍຂອງເຮົາຄືເຮົາມາເອົາໝາກໄຟນີ້ເອົາໄປຫຼາຍໆ ແລ້ວກໍເອົາໄປເຮັດດອງໄວ້ນະ ດອງໄວ້ເປັນປີແລ້ວກໍໄປກິນ ໂອ້ ແຊບເດີທຸກຄົນ ມັນຈະຫວານເນາະ. ຫຼອດລົງມາໄປ ໄປ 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 ລົງມາ ມາ ໄປ ໄປ ເຮົາຊິໄປຕາມຫາອີກຕົ້ນອື່ນເນາະ ເພາະວ່າຢ່າງທີ່ບອກໄປ ຕົ້ນນີ້ມັນບໍ່ມີໝາກຫຼາຍ. ເຮົາຊິຂຶ້ນໄປເລື້ອຍໆ ຈົນກວ່າຊິເຫັນເນາະ. ນີ້ຄືຕອນນີ້ເຮົາມາເຫັນ ເຫັນບໍ່? ນີ້ຄືສິ່ງທີ່ແນ່ໆ ກໍຄືມັນຈະມີກະຮອກປີກນະ ເຂົ້າໄປຢູ່ໃນນີ້. ເຮົາສັງເກດເຫັນຈາກຮູຂອງມັນ. ດຽວເຮົາຊິລອງແຕະເບິ່ງວ່າມັນຊິອອກມາບໍ່. ດຽວຕາກ້ອງຖ່າຍໄວ້ດີໆເດີ. ດຽວຊິລອງເບິ່ງ. ອອກລູກ ເອີ ເຂົາຊິ. ເຮົາຢາກຟັງສຽງວ່າມັນ ໂຕຮອກປີກມີບໍ່ມີເນາະ. ກິນໄດ້ບໍ່? ກິນໄດ້ບໍ່? ລອງເບິ່ງ. ນີ້ຄືເຮົາມາເຫັນໝາກໄມ້ປ່າຊະນິດໜຶ່ງ ເຮົາເອີ້ນວ່າແມ່ນຫຍັງເກາະ? ອັນນີ້ແຫຼະຄືໝາກຂອງ ໝາກລິງແຫຼະ ນີ້ໝາກລິງຕາມພາສາອາຂ່າເນາະ. ແຕ່ວ່າຍັງບໍ່ສຸກເທື່ອ ຖ້າເວລາສຸກນີ້ ໂອ້ ໂຕລິງມັກມາກິນໂຕນີ້. ໂອ້ ສີສັນສວຍງາມ. ລອງເບິ່ງ ລອດກິນໄດ້ບໍ່? ມັນບໍ່ສຸກເທື່ອ. ກິນໄໝ? ເຮີ້ຍ ເຮີ້ຍ ມາ ມາ ຂຶ້ນໄປ ນີ້ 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 ຂຶ້ນເກັບ ເກັບ ເກັບນີ້ ເອີ ໄອ້ຍະ ໄປ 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 ໄປຕາມຫາ ຕາມຫາໝາກໄຟກັນ. ຍ່າງເອົາ ຍ່າງເອົາ ລອດຍ່າງ ຍ່າງເອົານະ ຍ່າງເອົາ ຍ່າງເອົານະ ຍ່າງເອົານະ ຍ່າງເອົານະ. ໂອ້ ເຮົາມາເຫັນອີກຕົ້ນໜຶ່ງ ໄອ້ຍະ ປີນີ້ຄືມັນບໍ່ເປັນໝາກຫຼາຍນະ ມັນຍ້ອນຫຍັງເນາະ? ມັນຂຶ້ນກັບແຕ່ລະປີເນາະ ບາງປີກໍໝາກໄມ້ປ່າມັນແບບມັນບໍ່ດົກຫັ້ນນະນີ້. ໂຕນີ້ໂຕໃຫຍ່ ຂອງພີ່ ເຮົາຊິລອງແກະເບິ່ງ ຊິລອງເບິ່ງກ່ອນ. ໂຕນີ້ໂຕໃຫຍ່ເນາະ ໝາກໃຫຍ່ຫັ້ນນະ ສີຂາວ ເມັດມັນສີຂາວ. ສົ້ມ ໂອ້ ໂອ້ ບໍ່ແມ່ນວ່າມັນບໍ່ເປັນ ມັນບໍ່ດົກ ມັນຫຼົ່ນໝົດ ມັນສຸກເນາະ ສຸກແລ້ວ ແລ້ວກໍດົກໝົດ. ຫຼົ່ນໝົດນະ. ໂອ້ ໂອ້ ແກຂະຍິງເອົາມາຊິມໜ້ອຍຄັບ ຍັງລະ ຂະຍິງ ອັນດູຈະຂາດ ດຽວຂຶ້ນໄປ ຂຶ້ນໄປ. ໂອ້ ມັນຄືສີກະເຂົາ. ນີ້ຄືອ້າຍ ບັກຫຼອດເນາະ ບັກຫຼອດມັນຈັບຫອຍຫອມຂຶ້ນໄປ ຫອຍຫອມ ຫຼືວ່າຫອຍຊ້າງທີ່ເຮົາເອີ້ນກັນ. ບໍ່ເຮັດ ບໍ່ເຮັດ ລົງມາ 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 ໄອ້ ລົງມາ ລົງມາ ລົງມາ. ສິ່ງທີ່ບັກຫຼອດກຳລັງຈັບຢູ່ ມັນເປັນຫອຍຫອມເດີ. ເຮີ້ຍ ປະມັນຢູ່ນີ້ ກັບກ່ອນ ກັບກ່ອນ. ມຶງຊິລົງບໍ່ລົງ? ບໍ່ຍອມປ່ອຍ. ກັບກ່ອນ ກັບກ່ອນ ເອົາໄດ້. ນີ້ໆໆ ມາພີ້. ນີ້ ໂຕນີ້ຄືຫອຍຫອມເດີ ຫອຍຫອມ ຫຼືວ່າຫອຍຊ້າງເນາະ ຖ້າມັນເປັນພາສາອາຄາເອີ້ນວ່າຫອຍຊ້າງນະ ເພາະວ່າມັນຂະໜາດໃຫຍ່ເດ້. ນີ້ ເມື່ອກີ້ເຈົ້າບຸນຫຼອດຈັບຂຶ້ນໄປ ຍັງມີຕົວມັນຢູ່ໃນຂ້າງໃນມັນ. ໄປ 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 ມາພີ້. ນີ້ສັງເກດເບິ່ງໃບໂຕນີ້ເນາະ ສັງເກດເບິ່ງ ແມ່ນຫຍັງເກາະ ພືດຊະນິດນີ້ຈະມີລັກສະນະພິເສດໜ້ອຍໜຶ່ງ ເພາະວ່າ ຄືມັນຈະມີບາງຊະນິດຈະເປັນເຈັດໃບ ໂຕເຈັດໃບຈະມີລາຄາແພງເນາະ ໂຕນີ້ກະສາມໃບແບບນີ້ ເຂົາເອົາໄປເຮັດຢານະ ເອົາຫົວ ນີ້ ໂຕນີ້ເອົາເປັນຢາເດີທຸກຄົນເດີ ເຫັນບໍ່? ມັນເປັນຢາ ຄືຖ້າເປັນຢ່າງທີ່ບອກໄປ ຖ້າວ່າໂຕສາມໃບເນາະ ໂຕນີ້ຄືສອງໃບ ໂຕເຈັດໃບນະ ເຈັດໃບກໍມີ ເກົ້າໃບກໍມີ ແຕ່ວ່າເກົ້າໃບຈະເປັນສ່ວນໜ້ອຍ ຖ້າວ່າເຈັດໃບນີ້ມັນຈະມີລາຄາແພງ ໂຕນີ້ເນາະ. ໂຕນີ້ເປັນຢາ ແຕ່ວ່າມັນເສຍດາຍມັນບູດໂຕນີ້ ມັນເປື່ອຍໝົດນະ. ເອົາ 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 ມານີ້ທຸກຄົນ ຄືເຮົາຢາກຣີວິວໂຕນີ້ເລີຍ ຄືເຮົາພະຍາຍາມຕາມຫາມາຫຼາຍຄັ້ງແລ້ວ ແຕ່ບໍ່ເຄີຍເຫັນເນາະ ແຕ່ວ່າຄັ້ງນີ້ເຮົາເຫັນມັນຫຼົ່ນລົງມາ. ໂຕນີ້ຄືຈະເປັນກິລາປະເພດໜຶ່ງຂອງຜູ້ຍິງອາຂ່າເດີ ໃນເມື່ອກ່ອນເດີ ເວລາຢູ່ພູຢູ່ດອຍຕອນນັ້ນບໍ່ມີໄຟຟ້າ ບໍ່ມີອິນເຕີເນັດ ບໍ່ມີຫຍັງເຂົ້າມາເຖິງນະ ກິລາປະເພດດຽວທີ່ເຂົາຫຼິ້ນກັນຍາມກາງຄືນເນາະ ຫຼືວ່າຍາມທີ່ບໍ່ມີວຽກບໍ່ມີການຫຍັງ ກໍຄືໂຕນີ້ເນາະ ໝາກແລ້ເນາະ ເອີ້ນວ່າໝາກແລ້. ດຽວມາພີ້ ຕາກ້ອງເລີຍ ຊູມເບິ່ງເດີ ຊູມເບິ່ງໝາກມັນ. ອັນນີ້ໜ້າຈະເປັນຂອງປີກາຍ ນີ້ເຫັນບໍ່? ນີ້ຄືກິລາ ກິລາປະເພດຂອງຜູ້ຍິງເດີ ຜູ້ຍິງອາຂ່າ. ເຫັນບໍ່? ແຕ່ວ່າໂຕນີ້ຕ້ອງເອົາໂຕມົນໆເດ້. ຕາກ້ອງເຂົ້າມາພີ້ແມ. ຄືໂຕນີ້ເນາະ ໂຕນີ້ຍັງບໍ່ສົມບູນເທື່ອ ຄືປົກກະຕິເຮົາຈະເອົາໂຕມົນໆນະ ຈະເອົາໂຕອັນກົມໆທີ່ສຸດເນາະ ໂຕນີ້ບໍ່ປານໃດ ເພາະວ່າເວລາເຮົາກິ້ງເຂົ້າໄປນີ້ ມັນຈຶ່ງບໍ່ຄົດຫັ້ນນະ. ອັນນີ້ຄືກິລາປະເພດໜຶ່ງຂອງຜູ້ຍິງເດີ ຂອງອາຂ່າເນາະ ອາຂ່າ ແລ້ວກໍພວກຊາວເຂົາຫຼາຍໆເຜົ່າເນາະ ບໍ່ວ່າຈະເປັນເຜົ່າມົ້ງ ມີຫຍັງກໍຄືກັນເນາະ ມັກຫຼິ້ນຄືກັນ. ຖ້າວ່າຜູ້ຊາຍກໍກິລາຂອງຜູ້ຊາຍຂອງອາຂ່າແຕ່ກີ້ກໍຄືໝາກຄາງເນາະ ຕີໝາກຄາງ. ອັນນີ້ຄືໝາກແລ້ ກິລາໝາກແລ້ຂອງອາຂ່າ. ນີ້ເຫັນບໍ່? ນີ້ຄືໝາກແລ້ຂອງຊົນເຜົ່າອາຄາເນາະ. ຜູ້ຍິງເວລາອອກກາມບ້ານບໍ ຫຼືວ່າເວລາມີແມ່ນຫຍັງຢູ່ບ້ານ ແບບວ່າບໍ່ເຮັດວຽກເຮັດການແມ່ນຫຍັງນະ ຫຼືວ່າຫຼັງຈາກຕີເຂົ້າຕີນ້ຳແລ້ວເນາະ ໄວລຸ້ນອາຄາຜູ້ຍິງເນາະ ສະໄໝນັ້ນກໍ ອັນນີ້ແຫຼະຄືກິລາປະເພດໜຶ່ງ ແລ້ວກໍຄ້າຍໆກັບພວກອັນເດັກນ້ອຍສະໄໝນີ້ເຂົາຫຼິ້ນ ກໍຫຼິ້ນເກມແມ່ນຫຍັງເນາະ. ອັນນີ້ແຫຼະເນາະທຸກຄົນ ກໍຈະໂຍນເອົາ ແບ່ງກັນເບື້ອງລະສອງ ເປັນສອງເບື້ອງເນາະ ເບື້ອງໜຶ່ງສອງຄົນບໍ ສາມຄົນບໍ ແລ້ວກໍໃສ່ແບບນີ້ ແລ້ວກໍເຮົາຊິສາທິດໃຫ້ເບິ່ງເດີ ແລ້ວກໍໂຍນເຂົ້າໄປ ຊິເອົາຈັກແມັດເນາະ ໄລຍະໄກ ແລ້ວກໍເຮັດຕົວນີ້ ຖືກເລີຍນະ ປະມານນີ້ນະ. ນີ້ຄືສິ່ງທີ່ເຮົາຢາກສະເໜີ ມື້ນີ້ບັງເອີນມາເຫັນ ແຕ່ວ່າໂຕນີ້ບໍ່ດີເນາະ ຕ້ອງເອົາໂຕກົມໆ ແບບມົນໆເລີຍນະ. ອັນນີ້ຄືມັນບ້ຽວ ເວລາເຮົາແບບນີ້ ເວລາເຮົາກິ້ງຫັ້ນນະ ມັນຊິບໍ່ໄປຊື່ໆ. ເດ້ ເຮົາມາວຽກໜຶ່ງ ເຮົາໄດ້ອາຫານໄປນຳນະ ໄດ້ປູ ໄດ້ກົບ ໄດ້ແມ່ນຫຍັງໄປນຳເນາະ. ນີ້ຄືກົບ. ກົບ ກົບ ເຂົາເອີ້ນວ່າກົບໝື່ນ. ຊວນເດ້ ໄອ້ຫຼອດມາພີ້. ເຮີ້ຍ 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 ບໍ່ເຮັດອັນນີ້ ບໍ່ເຮັດອັນນີ້. ເມື່ອກີ້ນີ້ຫຼານບໍ່ໃຫ້ກິນອັນໝາກອັນນີ້ ແລ້ວກໍມັນຍັງແຄ້ນຢູ່ນະ ມັນຊິໄປກັດເບິ່ງເວີຍ. ຄືເຮົາມາຖືກ ເວລາເຮົາມານີ້ ມັນແບບວ່າມັນຫຼົ່ນໝົດແລ້ວ ເຮົາມາຊ້າເກີນໄປ. ອັນນີ້ໄດ້ ອັນນີ້ແຊບນະ. ນີ້ຄືໝາກໄຟປ່າເດີ. ອາຍາ ໂອເຄທຸກຄົນ ມື້ນີ້ຖືວ່າເຮົາມາຫາໝາກໄຟໃຫ້ເຈົ້າບຸນຫຼອດເນາະ. ທີ່ຈິງເຮົາມາຫາແບບວ່າເອົາໄປດອງແດ່ນະ ໝາກໄຟດອງ ແຕ່ວ່າມັນຫຼົ່ນໝົດແລ້ວ ມາຖືກຊ່ວງອັນມັນຫຼົ່ນແລ້ວ ແລ້ວບໍ່ເປັນຫຍັງ ເຮົາໄດ້ກິນຢູ່ເນາະ. ມີຫຼາຍ ຫຼາຍຕົ້ນເນາະ ຕົ້ນລະໜ້ອຍ ຕົ້ນລະໜ້ອຍຢູ່ ເຮົາກໍພໍໄດ້ກິນ ແລ້ວກໍບັດຫຼອດກໍພໍອີ່ມ ເກີນອີ່ມເນາະ. ເອົາ ແລ້ວກໍໄດ້ປູໄດ້ປາກັບໄປນຳ ເພາະວ່າເຮົາມາຕາມສາຍນ້ຳເດ້ ມັນຈະມີປູຢູ່ໃນປ່າ.